ຄືສະໝໍກໍຮ້ອນ. ບໍ່ໄດ້ເຮັດຫຍັງເດ້ນີ້. ຕັ້ງໄວ້ ຕັ້ງໄວ້ກ່ອນໂລດ. ຈັບ ຈັບ ດຽວເຮົາເຊັກສຽງກ່ອນ. ຈັບພາວເວີພ້ອມ. ບັງກ້ອງໄປແລ້ວພີ່. ຈັບຈັ່ງຊີ້ກໍໄດ້ນະ. ແມ່ນໆໆ ດຽວຂໍອະນຸຍາດເຊັກສຽງ ກວດສຽງ ແລະ ພາບເນາະວ່າຊັດແຈ້ງດີບໍ່. ໂອເຄ ສຽງແຈ້ງດີ. ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 14 ເມສາ 2026 ທີມຂ່າວໜັງສືພິມລາວພັດທະນາພວກເຮົາໄດ້ມາຢູ່ທີ່ໜ້າວັດອິນແປງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຊິ່ງໄລຍະນີ້ກໍເປັນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ຄ.ສ. 2569 ຄ.ສ. 2026 ເຊິ່ງເມືອງຈັນທະບູລີເພິ່ນກໍມີພິທີແຫ່ພະອ້ອມເມືອງເນາະ. ເຊິ່ງຕອນນີ້ແມ່ນເພິ່ນກຳລັງໄດ້ກະກຽມຢູ່ທີ່ໜ້າວັດອິນແປງ ເພື່ອລໍຖ້າຈະນຳເອົາພະພຸດທະຮູບ ແລະ ກະສຽນພະຍາກະບິນລະພົມຂຶ້ນຂະບວນລາຊະລົດ. ເຊິ່ງຕອນນີ້ເຮົາໄປຮັບຊົມບັນຍາກາດພ້ອມໆກັນເລີຍ. ຕອນນີ້ເນາະ ຫຼາຍໆຂະບວນແມ່ນກຳລັງໄດ້ກະກຽມປະຈຳທີ່ຢູ່ທີ່ກ້ອນກຳລັງຂອງຕົນເນາະ. ເຊິ່ງຕອນນີ້ເຮົາກະຢູ່ທີ່ທາງໜ້າປ້າຍເນາະ ເປັນປ້າຍສະບາຍດີປີໃໝ່ລາວ ຈສ ຫຼືວ່າຈຸນລະສັກກະລາດ 1388 ຄ.ສ. 2026 ຄ.ສ. 2569 ເຊິ່ງໂຕນີ້ກໍເປັນຂະບວນແຫ່ພະຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຊິ່ງພະທີ່ເພິ່ນຈະນຳມາແຫ່ນະ ເພິ່ນກໍຈະນຳມາຕັ້ງແຕ່ 12 ວັດເນາະ ກໍລວມມີທັງກະສຽນຂອງພະຍາກະບິນລະພົມ. ນີ້ກໍເປັນນາງສາວຈັບປ້າຍຄົນງາມຂອງເຮົາເນາະ. ແມ່ນໃຜຢູ່ບ້ານຢູ່ເຮືອນເນາະ ບໍ່ໄດ້ມາແຫ່ ກໍສາມາດມາຕິດຕາມໄລຟ໌ສົດຂອງພວກເຮົາໄດ້ເດີ. ເພິ່ນກໍຈະມີ 10 ກ້ອນກຳລັງເນາະ ຕາມວາລະງານເນາະ ຕາມເວລາທີ່ເພິ່ນໄດ້ກຳນົດເນາະ ແມ່ນປະມານ 1 ໂມງແມ່ນຈະເລີ່ມແຫ່ ດຽວອີກຈັກໜ່ອຍເພິ່ນກໍໜ້າຈະກະກຽມກັນແລ້ວແລ້ວເນາະ. ເຊິ່ງເພິ່ນກໍຈະແຫ່ຕັ້ງແຕ່ວັດອິນແປງອ້ອມເມືອງເນາະ ແລ້ວກໍກັບເຂົ້າໄປວັດອົງຕື້. ມື້ນີ້ທີມງານເຮົາກໍໄດ້ມາຖ່າຍເບິ່ງບັນຍາກາດນຳກັນເນາະ ຫຼືວ່າເຮົາເຂົ້າໄປທາງໃນເບິ່ງໜ້ອຍໜຶ່ງເນາະ. ທາງໃນກໍຈະເປັນຂະບວນກຽມແຫ່ ຫຼາຍໆຂະບວນເນາະ ເພິ່ນກໍຈະໄດ້ມາລໍຖ້າກັນຢູ່ນີ້ແຫຼະ ເລີ່ມແຕ່ວັດອິນແປງນີ້ແຫຼະໄປເລີຍ. ເພິ່ນກໍຈະໄດ້ມີການປິດຖະໜົນເສດຖາທິລາດປະມານເຕີບໜຶ່ງເນາະ ດົນເຕີບເນາະ ເພື່ອແຫ່ພະ. ແມ່ນໃຜຮັບຊົມຈາກຢູ່ໃສ ແມ່ນສາມາດບອກເຮົາໄດ້ເດີ ຄອມເມັນລົມກັນໄດ້ເນາະ. ດຽວເຮົາຍ່າງໄປທາງໜ້າ ເຫັນມີຂະບວນເປົ່າແຄນເນາະ ເພິ່ນກຳລັງເປົ່າແຄນ ເຮົາໄປຟັງນຳກັນ. ຄູບາອາຈານເພິ່ນໄດ້ດຳເນີນພິທີທາງສາສະໜາ. ຫຼັງຈາກນັ້ນໄດ້ສຳເລັດພິທີກັນແລ້ວ ກໍຈະໄດ້ມີພິທີແຫ່ພະພຸດທະຮູບຈຳນວນ 12 ຈຳນວນ 12 ເຊິ່ງເປັນວັດຄູ່ບ້ານຄູ່ເມືອງຂອງ ເພິ່ນເປົ່າແລ້ວລະເນາະ. ດຽວເພິ່ນກຳລັງຈະກະກຽມແລ້ວ ເຮົາກໍໄປກະກຽມພ້ອມກັນກັບເພິ່ນກ່ອນເນາະ. ດຽວເຮົາໄປລໍຖ້າຢູ່ຂ້າງໜ້າຂະບວນເພິ່ນ ເຮົາຈຶ່ງຈະໄດ້ເຫັນທຸກໆຂະບວນໄປພ້ອມໆກັນ ກໍຈະໄດ້ຮູ້ນຳກັນເນາະວ່າມີຂະບວນໃດແດ່. ເຫັນທີມຂ່າວພວກເຮົາແຕ່ງໂຕກັນມິດຊິດແບບນີ້ ບໍ່ຕ້ອງເດົາເລີຍເນາະວ່າອາກາດເປັນແນວໃດ. ອາກາດມັນຮ້ອນ ຮ້ອນຫຼາຍ ແຕ່ວ່າເຮົາກະສູ້ເນາະ ເຖິງອາກາດຮ້ອນສ່ຳໃດເຮົາກະສູ້ ເພື່ອໃຫ້ທຸກຄົນໄດ້ມາເບິ່ງບັນຍາກາດພ້ອມໆກັນ. ບາງຄົນນີ້ກະຍັງບໍ່ເຄີຍມາແຫ່ຈັກເທື່ອເນາະ. ກະມາເບິ່ງແຫ່ໄປພ້ອມໆກັນ. ອັນນີ້ ນີ້ເລີຍເນາະ ລາຊະລົດ. ຂະບວນລົດ. ເພິ່ນກໍຈະມີຢູ່ 10 ຂະບວນ ກ້ອນຂະບວນເນາະ. ເພິ່ນກໍຈະມີ ໜຶ່ງ ກ້ອນຂະບວນພະສົງ, ສອງ ກ້ອນຂະບວນລາຊະລົດ ເຊິ່ງມີສາມຄັນເນາະ. ໂຕນີ້ເພິ່ນແມ່ນຈະໄດ້ອັນເຊີນພະພຸດທະຮູບຂຶ້ນລາຊະລົດທັງສາມຄັນນີ້. ກ້ອນທີສາມແມ່ນກ້ອນຂະບວນນ້ຳພະພຸດທະມົນ ແລະ ພະມະຫາເຖລະເຈົ້າ. ກ້ອນທີສີ່ແມ່ນກ້ອນຂອງລົດທີ່ບັນຈຸກະສຽນພະຍາກະບິລະວົມ. ກ້ອນທີຫ້າແມ່ນຂະບວນກອງຫຼວງ. ກ້ອນທີຫົກແມ່ນຂະບວນການນຳ. ກ້ອນທີເຈັດແມ່ນກ້ອນຂະບວນມວນຊົນ. ກ້ອນທີແປດແມ່ນກ້ອນມະໂຫລີ, ແຄນ, ຟ້ອນ. ກ້ອນທີເກົ້າແມ່ນກ້ອນຂອງລົດໄຟຟ້າ, ລົດກູ້ໄພ, ລົດຕຳຫຼວດ ແລະ ກ້ອນທີ 10 ແມ່ນກ້ອນມະຫາຊົນມ່ວນຊື່ນເນາະ. ເຊິ່ງຕອນນີ້ກໍໄດ້ມີຫຼາຍຄົນເນາະ ກະກຽມມາປະຈຳທີ່ຢູ່ກ້ອນກຳລັງຂອງຕົນເອງ. ໂຕຢູ່ຂ້າງໜ້ານີ້ແມ່ນ ກໍຈະເປັນກ້ອນແຄນລາວ ມໍລະດົກລາວ ມໍລະດົກໂລກ ເຊິ່ງກໍຖືວ່າເຮົາໄດ້ຮັບການຢືນຢັນຈາກຢູເນສໂກໄປເມື່ອບໍ່ດົນມານີ້ເນາະ. ອີກຄັ້ງໜຶ່ງເນາະທຸກທ່ານ ສະບາຍດີປີໃໝ່ເນາະ. ມື້ນີ້ທີມຂ່າວໜັງສືພິມລາວພັດທະນາໄດ້ພາທຸກທ່ານມາຢູ່ທີ່ພິທີແຫ່ພະອ້ອມເມືອງຈັນທະບູລີ ນະຄອນຫຼວງວຽງຈັນ ເຊິ່ງຕອນນີ້ກໍເປັນເວລາ 1 ໂມງ 3 ນາທີເນາະ 13 ໂມງ 3 ນາທີ ເຊິ່ງເພິ່ນກໍກຳລັງກະກຽມທີ່ຈະອອກແຫ່ ຫຼາຍໆກ້ອນກຳລັງກໍໄດ້ມາເຕົ້າໂຮມຢູ່ທີ່ໜ້າວັດຫີນແປງ ລວມທັງກ້ອນການນຳ ແລະ ກະຕຳຫຼວດຕ່າງໆເນາະ. ເຮົາມາເບິ່ງບັນຍາກາດໄປນຳກັນ. ໃນຂະນະທີ່ລໍຖ້າຂະບວນແຫ່ເນາະ ເຮົາກະຊິມາເກີ່ນບຸນປີໃໝ່ລາວ ຫຼືວ່າບຸນກຸດສົງການເນາະ. ເຊິ່ງບຸນປີໃໝ່ລາວນີ້ກໍເປັນການສະເຫຼີມສະຫຼອງປ່ຽນຜ່ານປີເກົ່າເຂົ້າສູ່ປີໃໝ່ ຕາມຄວາມເຊື່ອສຸລິຍະຄະຕິ, ເຊິ່ງບາງເທື່ອກໍກົງກັບວັນທີ 13 ຫາ 15 ເມສາ, ບາງປີກໍຊິກົງກັບ 14 ຫາ 16 ເມສາເນາະ. ເຊິ່ງປີໃໝ່ລາວເນາະ ແມ່ນຈະເປັນການປ່ຽນຈຸລະສັງກາດ, ບໍ່ແມ່ນປ່ຽນພຸດທະສັງກາດເນາະ, ປ່ຽນ ຈສ. ເຊິ່ງປີນີ້ກໍເປັນ ຈສ 1388. ເພື່ອຮັກສາຮີດຄອງປະເພນີເນາະ ໂຕນີ້ ເປັນເວລາທີ່ສະມາຊິກໃນຄອບຄົວຈະໄດ້ມາເຕົ້າໂຮມກັນ ໄດ້ພາກັນມາເຮັດບຸນໃສ່ບາດຢາດນ້ຳ ສົງນ້ຳພະພຸດທະຮູບ ສົງນ້ຳຜູ້ເຖົ້າຜູ້ແກ່ ພໍ່ແມ່ ລຸງປ້ານ້າອາ. ຫຼາຍໆເຮືອນກໍຈະໄດ້ນັດກັນມາເຕົ້າໂຮມສາມັກຄີກັນເນາະ. ແຕ່ລະປີເພິ່ນກໍຈະມີພິທີຫົດນ້ຳ ກໍເພື່ອຊຳລະສິ່ງອັບປະມົງຄົນ, ລ້າງຄວາມຮ້ອນອ້າວຂອງປີເກົ່າ ເພື່ອຕ້ອນຮັບປີໃໝ່, ຄວາມເຢັນສະບາຍ, ຄວາມມ່ວນຊື່ນ ແລະກໍເປັນເທດສະການ, ເປັນງານທີ່ວ່າເປັນງານບຸນປະເພນີທີ່ໃຫຍ່ທີ່ສຸດຂອງປະເທດລາວເຮົາເລີຍ. ຫຼາຍໆຄົນກໍອາດຈະຮູ້ແລ້ວເນາະ. ເຊິ່ງເພິ່ນກໍຈະ ຕອນນີ້ເນາະ ເພິ່ນກໍກຳລັງກະກຽມ. ແມ່ນບໍ່ 1 ໂມງ 5 ນາທີ. ເວລາເຮົາອາດຈະຄາດເຄື່ອນກັນໜ້ອຍໜຶ່ງເນາະ. 1 ໂມງປາຍ. ມາ ເຮົາມາຕໍ່ກັນເນາະ ວ່າເປັນຫຍັງຈຶ່ງມີການແຫ່ພະພຸດທະຮູບທັງ 12 ອົງ. ເຊິ່ງພະພຸດທະຮູບທັງ 12 ອົງນີ້ກໍມາຈາກວັດອິນແປງ, ອົງຕື້, ວັດຈັນ, ວັດໄຫໂສກ, ວັດມີໄຊ, ວັດຊຽງຍືນ, ວັດສີສະເກດ, ວັດທາດຝຸ່ນ, ວັດຂົວຫຼວງ, ວັດທົ່ງຕູມ, ວັດສະຫວ່າງ ແລະກໍວັດສີຄູນວຽງ. ນີ້ເປັນຄັ້ງທຳອິດເນາະ ທີ່ໄດ້ນຳເອົາພະພຸດທະຮູບຈາກວັດຕ່າງໆ ພາຍໃນເມືອງຈັນທະບູລີ ແລະ ວັດທີ່ສຳຄັນທີ່ບຸກຄົນທັງຫຼາຍນັບຖື ເອົາມາແຫ່ອ້ອມເມືອງ ໃຫ້ທຸກຄົນມີໂອກາດໄດ້ສົງນ້ຳພະພຸດທະຮູບ ເພື່ອເປັນສິລິມົງຄຸນໃຫ້ແກ່ບ້ານເມືອງເນາະ ແລະ ກໍຍັງໄດ້ຮ່ວມກັນຮັກສາຮີດຄອງປະເພນີທີ່ວ່າເຮົາໄດ້ສືບທອດກັນມາແຕ່ຍາວນານ. ມື້ນີ້ກໍເປັນມື້ທຳອິດເນາະ ຂອງການສະເຫຼີມສະຫຼອງບຸນປີໃໝ່ລາວ ເປັນມື້ສັງຂານຫຼວງ. ຕອນນີ້ກໍເລີຍເວລາມາໜ້ອຍໜຶ່ງ ແຕ່ວ່າ ຈັກໜ້ອຍກະໜ້າຈະເລີ່ມແລ້ວ ເພາະວ່າກ້ອນຂະບວນຕ່າງໆກະໄດ້ມາເຕົ້າໂຮມກັນເປັນທີ່ຮຽບຮ້ອຍ. ປ້າຈັນຢູ່ໃສ? ປ້າຈັນຢູ່ໃສ? ຢູ່ນີ້ຫວາ? ເລາະໄປເບິດນີ້ແຫຼະ. ເລາະອ້ອມຫວາ? ບໍ່ ແຕ່ມັນຊິເອົາແຕ່ຈຸດດຽວ. ແມ່ນ ຕ້ອງເປັນຈຸດ ໄດ້ຄົບ 10 ກ້ອນແລ້ວກໍໂອເຄລະ. ປີນີ້ກໍເປັນປີທຳອິດເນາະ ທີ່ໄດ້ພາທຸກຄົນມາແບບນີ້ເນາະ. ປີກາຍນີ້ແມ່ນເພິ່ນຄາສ້ອມແປງທາງ ເລີຍບໍ່ໄດ້ມີພິທີແຫ່. ອາກາດຮ້ອນຫຼາຍ ແຕ່ກໍມີລົມລ່ວງເນາະ. ດຽວເຮົາໄປຫາບ່ອນຮົ່ມຢູ່ນຳກັນ ດີບໍ່? ເພາະວ່າຕອນນີ້ເພິ່ນຍັງບໍ່ເລີ່ມເທື່ອ. ຍ່າງເບິ່ງມຸມໃໝ່ເດ້ແອັດ. ດຽວແອັດພາຍ່າງໜ້ອຍໜຶ່ງເນາະ. ດຽວຈັກໜ້ອຍເພິ່ນກໍຈະໃຫ້ຢູ່ປະຈຳເປັນຈຸດລະ ເພິ່ນຈະບໍ່ໃຫ້ຍ່າງໄປຍ່າງມາຫຼາຍ ຖ້າເລີ່ມຂະບວນ. ມາເບິ່ງຂະບວນມວນຊົນເນາະ, ຂະບວນມວນຊົນເນີ້ຍກຳລັງເຕົ້າໂຮມກ້ອນຢູ່ເນາະ. ນາງສາວຈະປາຍ. ນີ້ເລີຍ. ມື້ນີ້ຊິພາໄລຟ໌ສົດເບິ່ງເພິ່ນແຫ່ພະພຸດທະຮູບເນາະ. ຫຼາຍກ້ອນຂະບວນກະເຕົ້າໂຮມກະກຽມກັນແລ້ວລະເນາະ. ດຽວເຮົາໄປຖ້າບ່ອນຮົ່ມເນາະ. ຕອນນີ້ນັກຂ່າວເຮົາຢູ່ກາງແດດ ແດດປຽງເລີຍ. ແມ່ຄ້າຊາວຂາຍ ເພິ່ນມີບູດນ້ຳຟຣີພ້ອມເດີ. ແມ່ນໃຜມາແລ້ວຢາກກິນນ້ຳ ມາກິນມາດື່ມຢູ່ນີ້ໄດ້ຟຣີ ເພິ່ນວ່າ. ດຽວເຮົາມາລໍຖ້າກັນຢູ່ນີ້ກ່ອນເນາະ. ເຂົາອັນນັ້ນ ເຂົ້າໃໝ່ເບິດ. ເອົ້າ ເກືອບສະບາຍໆ. ຈັກໜ້ອຍນັ້ນເດ້ ຖືກດຳແລ້ວໝາຄາບເກີບ. ບໍ່ ໝາຄາບເກີບ ເກີບກິນຄົນ. ຕອນນີ້ເຮົາກໍມາຢູ່ນຳອັນກ້ອນນັກຂ່າວເນາະ ກ້ອນຂະບວນນັກຂ່າວ ມາຊົນຮົ່ມກ່ອນ. ມາກັບອ້າຍຕິ ຈັກແຍກກັນລະ. ເດ້ ຕົວນັ້ນ. ຄັນເຂົາເຈົ້າຕັ້ງຂະບວນ ມັນຊິບໍ່ຍາວໄປຮອດພຸ້ນ. ເອົ້າ ອັນເຂົາເຈົ້າຕັ້ງຢູ່ໃນລະເດ້ ເຂົາເຈົ້າຊິຕໍ່ກົ້ນກັນມາບໍ? ເຂົາຊິແຫ່ໄປທາງໃດມາທາງໃດ? ເຂົາຊິແຫ່ທາງໃດມາທາງໃດ? ເຮົາ ຄັນວ່າຍ່າງມາຮອດພີ້ ເຮົາກໍຊິໄດ້ຍັບຍ້າຍຊ້າຍສວຍເດ້ ເຮົາກໍຍ່າງອອກໜ້າຕື່ມຫັ້ນແຫຼະ. ອໍ ອັນແມ່ນອັນນັ້ນ ເພິ່ນອາລາທະນາອອກມາກຽມແຫ່ຢູ່ ອາລາທະນາອອກມາຈາກວັດອົງຕື້ ອັງເຊີນ ມາ ຊິມາອັງເຊີນໃສ່ລາຊະລົດເດ້ ຫຼືວ່າໂຕນັ້ນແມ່ນລາຊະລົດລະວະ? ແຖວນີ້ແຫຼະ ຕ້ອງແມ່ນຢູ່ພຸ້ນແຫຼະເຮີ້ຍ. ເຮົາຈະຍ້າຍຈຸດກັນເນາະ ຄິດວ່າຂະບວນເພິ່ນຈະຢູ່ທາງໜ້າ. ກຽມເດີນຂະບວນເນາະທຸກຄົນ ເຮົາຊິໄປຢູ່ທາງໜ້າອີກໜ້ອຍໜຶ່ງ ເພື່ອຈະໄດ້ຢູ່ທາງໜ້າຂະບວນພິທີແຫ່. ກໍມີຄົນຖ້າຫົດນ້ຳຢູ່ເນາະ. ເກີບຜູ້ໃດຊິກິນຄົນກັນແທ້ເນາະ. ກ້ອງອາດຈະສັ່ນໜ້ອຍໜຶ່ງເນາະ ເພາະວ່າມື້ນີ້ເຮົາບໍ່ໄດ້ເອົາອຸປະກອນມາຫຼາຍ ຢ້ານອຸປະກອນປຽກນ້ຳມັນອາດຈະເພເນາະ ເຮົາກໍເລີຍກຽມອຸປະກອນມາໃຫ້ໜ້ອຍທີ່ສຸດ. ແຕ່ພາບກໍໂອເຄຢູ່ເນາະທຸກທ່ານເນາະ ພາບໂອເຄຢູ່ເດ້ເນາະທຸກຄົນ. ເຮົາຟັງປະຫວັດປີໃໝ່ໄປແລ້ວ ຈັກໜ່ອຍເຮົາກໍຊິມາເບິ່ງວ່າມີພະຫຍັງແດ່ເນາະ ທີ່ເພິ່ນນຳມາແຫ່. ໜຶ່ງຮອບ ຍ່າງແຕ່ວັດອິນແປງມາອົງຕື້. ກ້ອງສັ່ນແອດ ໃຈເຢັນໆເນາະ ແອດຂໍຍ່າງຈັກໜ່ອຍ. ມື້ນີ້ໃຊ້ອຸປະກອນອັດຕະໂນມື. ເອົາມາຢູ່ດີເນາະ. ມານີ້ຫວາ? ຍັງ ຢູ່ແຕ່ວັດອິນແປງ. ຈອດລົດໄວ້ໂຮງແຮມ. ຖ່າຍໄປອີກ. ຖ່າຍໃກ້ໆແດ່ ໃຈເຢັນໆ ໃຈເຢັນໆ ທຸກຄົນ ແປັບຊະໜຶ່ງ. 没有没有，现在现在，等一下等一下等一下。 ດຽວໃຫ້ເພິ່ນຖ່າຍຮູບຕື່ມກ່ອນເນາະ. 但是这样不得，拍了已经是拍了，但是不怎么好。拍了。 ຍ່າງມາແມ່ ຕົ້ນທາງນີ້ເດ້. 我戴帽子，我戴帽子。哎。 ສຳລັບພະພຸດທະຮູບທັງ 12 ອົງໃນເມືອງຈັນທະບູລີທີ່ຈະເຂົ້າມາແຫ່ມື້ນີ້ເນາະ ກໍຈະມີພະຢູ່ວັດທົ່ງຕູມ ເປັນພະປາງຊະນະມານເນື້ອທອງ ເພິ່ນກໍຈະນຳຂຶ້ນລາຊະລົດເລີຍເນາະ. ວັດຂົວຫຼວງແມ່ນພະປາງປະທານພອນນັ່ງຂັດສະມາທິລາບ. ວັດສີສະເກດ ພະຈາກວັດສີສະເກດ ເປັນພະອຸປະຄຸດເນື້ອທອງສຳລິດ ເຊິ່ງກໍເປັນພະເກົ່າແກ່ເນາະໂຕນີ້. ຕໍ່ມາແມ່ນພະພຸດທະຮູບ ວັດຈັນທະບູລີ ເປັນພະພຸດທະຮູບຫີນ. ໂຕນີ້ກໍເກົ່າແກ່ເຊັ່ນດຽວກັນ. ຕໍ່ມາແມ່ນພະພຸດທະຮູບວັດສີຄູນເມືອງ ເປັນພະເນື້ອທອງສຳລິດປາງຊະນະມານ. ໂຕນີ້ກໍອາຍຸ 100 ກວ່າປີ ຖືວ່າດົນພໍສົມຄວນເນາະ. ຕໍ່ມາແມ່ນພະພຸດທະຮູບວັດດິນແປງ ເປັນພະພຸດທະຮູບປາງຊະນະມານ ເນື້ອທອງສຳລິດ ເຊິ່ງທຸກໆປີກໍໄດ້ນຳພະພຸດທະຮູບອົງນີ້ມາແຫ່ອ້ອມເມືອງ. ຕໍ່ໄປພະພຸດທະຮູບອົງຕື້ ເປັນພະພຸດທະຮູບທີ່ງົດງາມ ແລະ ສຳຄັນ ແລະ ກະສັກສິດອີກອັນໜຶ່ງເນາະ ທີ່ສິລະປະຍຸກເຈົ້າໄຊເສດຖາທິລາດມາຕັ້ງແຕ່ຍຸກເພິ່ນເນາະ ຍຸກເຈົ້າໄຊເສດຖາ. ຕໍ່ມາພະພຸດທະຮູບວັດຫາຍໂສກ ເປັນພະພຸດທະຮູບປາງຊະນະມານ ເນື້ອທອງສຳລິດເຊັ່ນດຽວກັນ. ຕໍ່ໄປພະພຸດທະຮູບວັດທາດຝຸ່ນ ເປັນພະພຸດທະຮູບປາງສົນເຂັມ. ຕໍ່ມາແມ່ນພະພຸດທະຮູບວັດຊຽງຍືນ ເປັນພະພຸດທະຮູບເນື້ອທອງສຳລິດຄືກັນເນາະ. ຕໍ່ໄປແມ່ນວ່າພະພຸດທະຮູບວັດສະຫວ່າງ ໂຕນີ້ກໍເປັນພະພຸດທະຮູບປາງຊະນະມານເນື້ອທອງສຳລິດ. ແລ້ວກະສຸດທ້າຍກໍຈະເປັນສຽນຂອງພະຍາກະບິນລະພົມ ເຊິ່ງເພິ່ນຈະເອົາມາແຕ່ວັດອິນແປງເນາະ ເພິ່ນກໍຈະລຽງແຕ່ລະພະຂຶ້ນຕາມລາຊະລົດທີ່ວ່າເຮົາເຫັນກັນຢູ່ແບບນີ້ເລີຍເນາະ. ເຮົາຈະຂໍຢືນຢູ່ເປັນຈຸດເນາະ ເພື່ອຈະບໍ່ໄດ້ສັບສົນກັບຂະບວນເພິ່ນ. ຕອນນີ້ເປັນໜ້າງີໄປແລ້ວເນາະ. ນີ້ເລີຍ ແດດຮ້ອນແຮງຫຼາຍ ສຸດໆເລີຍ. ຈັກອົງສາວະມື້ນີ້? ເບິ່ງເດີ ຕາມທີ່ຂຶ້ນຢູ່ໂທລະສັບເຮົານີ້ແມ່ນ 39 ອົງສາ ແຕ່ຮູ້ສຶກຄື 43 ອົງສາ. ຖືວ່າຮ້ອນແທ້ ຮ້ອນວ່າ ຮ້ອນຈິງ ຮ້ອນຈັງ. ມີໂອກາດໜ້າຍືເລັກນ້ອຍຫາປານກາງ. ມາເນາະ ເຮົາມາອະນຸໂມທະນາເບິ່ງແຫ່ພະອ້ອມເມືອງນຳກັນເນາະ. ຕອນນີ້ພິທີກໍໃກ້ໜ້າຈະເລີ່ມແລ້ວເນາະ ເພາະວ່າກໍເປັນເວລາທີ່ສົມມາພາຄວນກັນລະ. 13 ໂມງ 19 ນາທີ. ຢູ່ນີ້ມັນບໍ່ຮົ່ມ ດຽວກ້ອງຈະສັ່ນໜ້ອຍໜຶ່ງເດີ ດຽວເຮົາຈະພະຍາຍາມບໍ່ໃຫ້ກ້ອງສັ່ນຫຼາຍ. ດຽວນີ້ກ້ອນຂະບວນເພິ່ນກະເຂົ້າຮົ່ມຖ້າຄືກັນກັບເຮົາເລີຍ ເພາະວ່າອາກາດຮ້ອນແຮງຫຼາຍ. ຕ່າງປະເທດຫຼາຍເນາະ. ແຫ່ອ້ອມເມືອງ ຮອດອັນທີ່ໂຮງໝໍມະໂຫສົດເພິ່ນຊິບອກ ແລ້ວກໍອ້ອມມາບໍ? ບໍ່ແນ່ໃຈວ່າເຮົາຊິໄລຟ໌ສົດໄດ້ດົນປານໃດເນາະ ເພາະວ່າອາກາດກະຮ້ອນ ອຸປະກອນກະຮ້ອນ ຢ້ານດັບແນວກ່ອນຢູ່. ອຸປະກອນດັບແນວເດີ ອຸປະກອນເພ ຂຶ້ນເຕືອນອຸນຫະພູມແລ້ວແມ່ນຕັດຊຶບເລີຍແຫຼະນີ້. ໄອໂຟນ ມີພັດລົມຂ້າງຫຼັງອະໄລນີ້ ຄັນບໍ່ມີຄືຊິແບບມັບໄປເລີຍ. ລໍຖ້າໄປພ້ອມໆກັນເນາະ. ປີນີ້ບໍ່ໄດ້ພັກຫວາ? ທາງນີ້ແຫຼະ ປະຈຳການຄືກັນເນາະ ຊັ້ນເນາະ. ຢູ່ແຖວໃດ? ຕອນນີ້ແມ່ນຢູ່ວັດອົງຕື້ເນາະ ຢູ່ໜ້າວັດອົງຕື້ເລີຍ. ເຮົາເຄື່ອນຍ້າຍມາຈາກວັດອິນແປງເນາະ ມາຢູ່ທາງໜ້າຂະບວນ. ຄືວ່າການນຳເຂົາເຈົ້ານັ່ງຢູ່ ເຫັນເຂົາເຈົ້າເອົາອັນຕັ້ງໄປໄວ້. ກໍໄກເຕີບຢູ່ແມ່ນບໍ່? ສຳພາດເຮົາກໍບອກໄດ້ແຕ່ປະໂຫຍກດຽວແຫຼະ ຮ້ອນ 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 ຮ້ອນຫຼາຍ. ລໍຖ້າໄປນຳກັນເນາະ. ອາກາດຮ້ອນແບບນີ້ ແຟນກໍບໍ່ມີ ແຟນເຂົ້າໄປຕິດຕາມໄດ້ເດີ. ໄດ້ມີນ້ຳສີດຢູ່ ກຽມສົງພະ. ອັນນັ້ນ ຄັນສົມມຸດມີຄົນແບບເອົານ້ຳເປັນຖັງມາສາດພະ ແມ່ນບໍ່? ຢ່າງໜ້ອຍກໍຈິດໆໆໄປເລີຍເນາະ. ຈິດນ້ຳໄປ ຊິດນ້ຳໄປ. ເພິ່ນຈະເລີ່ມເດີນຂະບວນຈັກໂມງເອື້ອຍ? ຕາມວາລະແມ່ນ 1 ໂມງເນາະ. ຕອນນີ້ກໍ 1 ໂມງ 22 ນາທີລະ. ໜ້າຈະບໍ່ເກີນ 2 ໂມງເນາະ. ຖ່າຍຮູບຈຸເຮົາແດ່ ເຫັນວ່າກໍໄດ້. ໄປຢືນຢູ່ຫັ້ນໄປ. ບໍ່ ມັນຖ່າຍມັນກໍບໍ່ເຫັນໜ້ານີ້. ລີບສົດຢູ່ດິ. ຮ້ອນກໍເຂົ້າຮົ່ມ. ດຽວນີ້ເຮົາກໍຢູ່ຮົ່ມແລ້ວເນາະ ແຕ່ກໍຍັງ ອູ້ ບັກຫຼ້າ ເກັ່ງໆໆ. ຫຼິ້ນນ້ຳ ຢ້ານນ້ຳ. ເພິ່ນຊິເລີ່ມເດີນທາງຈັກໂມງເກາະ? ວ່າລະເລີ່ມ 1 ໂມງ 3 ໂມງເຄິ່ງແລ້ວວ່າຊັ້ນ ແຫ່ນີ້ 3 ໂມງເຄິ່ງກັບຄືນມາບ່ອນເກົ່າ. ເອີ 3 ໂມງເຄິ່ງໃຫ້ກັບຄືນມາບ່ອນເກົ່າ. ບໍ່ດັງຫຼາຍ. ສວນລົມໄໝ? ອັນສຽງແຄນກັບສຽງກອງ ເຂົາເຈົ້າເປີດ ເຂົາເຈົ້າເສບເອົາ. ເອີ ກໍເສບຢູ່ຫຼັງ. ເສບເອົາຫວາ? ເມື່ອກີ້ນີ້ເຫັນຜູ້ໃດກໍຢູ່ວັດໄຮໂຊ. ດຽວຂະບວນເພິ່ນກໍຊິແຫ່ໄປ. ເປັນລາຍລະເດ ຍາວໄປເລີຍ. ກົດໄລກົດແຊເດີທຸກຄົນເດີ ເພື່ອເປັນກຳລັງໃຈໃນອາກາດຮ້ອນໆແບບນີ້. ແມ່ນໃຜກະຖ້າຄືກັນກັບເຮົາແມ່ນບໍ່ນີ້? ຕອນນີ້ຢູ່ຕໍ່ໜ້າວັດໄຮໂຊເວີຍ ຢູ່ຕໍ່ໜ້າວັດອົງຕື້ເດີ. ເພິ່ນແຫ່ອ້ອມເມືອງເລີຍ. ເພິ່ນຊິແຫ່ອ້ອມໄປທາງແຄມຂອງ ແລ້ວກໍຊິກັບມາວັດອົງຕື້ຄືເກົ່າ. ຫື? ອ້ອມສີຫອມ ອ້ອມສີຫອມຫວາ? ປະ ອ້ອມສີຫອມເດີ ເອົາໃໝ່. ເພິ່ນຊິແຫ່ອ້ອມໄປທາງສີຫອມ ແລ້ວກໍກັບມາວັດອົງຕື້ຄືເກົ່າ. ດຽວຂໍອະນຸຍາດຫຍັບພັດລົມໂທລະສັບ. ໄດ້ຍິນແຕ່ສຽງຄົນຄືຊິງາມເນາະ. ສາວນ້ອຍຫຼິ້ນນ້ຳ. ອຸ້ຍ ແຕ່ຢ່າງນ້ອຍແອດກໍເປັນຈັ່ງຊີ້ແຫຼະ ແຕ່ຢ່າງນ້ອຍເຮົາກໍເປັນຈັ່ງຊີ້ແຫຼະ. ອຸ້ຍ ປະມານສາມ ອັນດຽວກັນ ອັນນີ້ໜ້າຈະໜັກກວ່າ. ອ່ະ ຈັບ ແທັດຄືບໍ່ເຄີຍຈັບນີ້ ບໍ່ໄດ້ເຄີຍໃສ່ເລນໜັກ ຈັບຖ່າຍຮູບໃຫ້ຢູ່ ອັນບຸນທາດຫຼວງປີກ່ອນນີ້ຢູ່. ເອົາຈັບຖ້າ ຈັບດົນກໍຢາກ ຮະ? ຍາວເລີຍ ຫຼືວ່າເຮົາຊິລົງກ່ອນຫວາ? ບໍ່ດອກ ຍາວໄປເລີຍດອກ. ມືບັງກ້ອງ. ຈັບໃຫ້ເພື່ອນ. ເອົາຈັບໃຫ້ແດ່ ເຮົາມາຍ່າງເລາະຖາມປະຊາຊົນ ຈັບຟາກພີ້ແດ່ພີ້ ມືບັງກ້ອງ ມາຍ່າງ. ຕອນນີ້ດຽວເຮົາກໍຊິຍ່າງເລາະອີກຮອບໜຶ່ງເນາະ ຢູ່ລ້າໆກໍຢູ່ບໍ່ເປັນ ພາກັນມາຍ່າງເລາະ. ດຽວໄປເບິ່ງແຕ່ລະກ້ອນນີ້ນະ ໄປຫາເບິ່ງນາງສາວຜູ້ບ່າວຈັບປ້າຍເນາະ. ຖ່າຍບ່າວຈັບປ້າຍໃຫ້ແດ່. ສະບາຍດີ. ຂໍຖາມແດ່ໄດ້ບໍ່? ອັນ ເຄີຍມາແຫ່ບໍ່? ອັນນີ້ກໍເປັນຄັ້ງແລກທີ່ໄດ້ມາແຫ່ຄືກັນ. ໂອ້ ອັນ ນ້ອງຊື່ຫຍັງ? ນ້ອງຊື່ດີໂດ. ຈັກປີລະ? ຕອນນີ້ອາຍຸ 17 ປີ. ຢູ່ໂຮງຮຽນໃດ? ໂຮງຮຽນກ້າວໜ້າ. ໂຮງຮຽນກ້າວໜ້າ. ໂດຍ ປີນີ້ເປັນປີທຳອິດຂອງນ້ອງເນາະ. ໂດຍ ຄິດວ່າປີໜ້າມີອີກຊິມາບໍ່? ຖ້າມີໂອກາດ ໂດຍ ຖ້າມີໂອກາດກໍມາແນ່ນອນ. ໂອ້ ສະແດງວ່າມັກຮັກດ້ານນີ້ແນ່ເນາະ ແມ່ນບໍ່? ແມ່ນ ກະການທີ່ເຮົາເຮັດແບບຊີ້ກໍເປັນອີກໜຶ່ງການອະນຸລັກວັດທະນະທຳຂອງປະເພນີລາວພວກເຮົາ ໃຫ້ມັນດີງາມໄປເລື້ອຍໆ ໂດຍເຈົ້າ. ເຮົາກໍມາລໍຖ້ານຳກັນເນາະ ແດດຮ້ອນເຮົາກໍຈະສູ້. ແມ່ນແລ້ວ ສູ້ຄືກັນກັບເອື້ອຍນີ້ແຫຼະ. ໂດຍ ສູ້ນຳກັນ. ໃຈເດີ. ແລ້ວເຮົາກໍໄປທາງນັ້ນ ໄປຫານາງສາວແດ່. ເຮົາກໍໃຊ້ເວລາວ່າງໃຫ້ເປັນປະໂຫຍດເນາະ ເຮົາກໍໄປເລາະຖາມຜູ້ນັ້ນຜູ້ນີ້ ເລາະສຳພາດເນາະ. ສະບາຍດີ ອັນ ເອື້ອຍຂໍຖາມແດ່ໄດ້ບໍ່ວ່າຊື່ຫຍັງ ມາແຕ່ໃສ? ຊື່ຕົ້ນ ມາແຕ່ພົງສະຫວັນ. ໂຮງຮຽນພົງສະຫວັນ. ໂດຍ ແມ່ນ. ອາຍຸຈັກປີລະ? 17. ອັນ ເທື່ອນີ້ແມ່ນເທື່ອທຳອິດບໍ່ທີ່ມາແຫ່? ໂດຍ ແມ່ນ ເທື່ອທຳອິດ. ໂອ້ ຢູ່ ມ.ໃດລະ? ຢູ່ ມ.6. ຮູ້ສຶກແນວໃດມື້ນີ້ທີ່ໄດ້ມາແຫ່? ຮູ້ສຶກຕື່ນເຕັ້ນຫຼາຍ. ຕື່ນເຕັ້ນ. ໂດຍ ແລ້ວກໍຮ້ອນແມ່ນບໍ່? ແມ່ນ ຮ້ອນ ຮ້ອນ ຮ້ອນຫຼາຍ. ຮ້ອນຫຼາຍ ສູ້ບໍ່? ສູ້. ນ້ອງສູ້ເດີ ເຮົາກໍຊິສູ້. ສະບາຍດີນ້ອງ. ແມ່ນ. ໂດຍ ນ້ອງຊື່ຫຍັງ? ຊື່ເດຍເດີ ມາແຕ່ບ້ານຜາຂາວ. ອາຍຸເທົ່າໃດແລ້ວ? ອາຍຸ 23. ມານີ້ຈັກເທື່ອລະ? ມາແຫ່ ເທື່ອແລກ. ເທື່ອແລກຄືກັນ. ໂດຍ ເປັນຈັ່ງໃດມື້ນີ້? ຮ້ອນ. ຮູ້ສຶກຮ້ອນກ່ອນ. ຮ້ອນແຮງ. ຮູ້ສຶກຕື່ນເຕັ້ນບໍ່? ໂດຍ ຕື່ນເຕັ້ນແລ້ວກະ ຢູ່ໜ້າປ້າຍເລີຍນີ້. ແມ່ນ ທັງຕື່ນເຕັ້ນທັງຮ້ອນ. ຕື່ນເຕັ້ນທັງຮ້ອນ. ຕອນນີ້ກໍຕື່ນເຕັ້ນ ຫຼືວ່າເຊົາຕື່ນເຕັ້ນ ຫຼືວ່າຮ້ອນຫຼາຍກ່ອນ? ຮ້ອນຫຼາຍກ່ອນ. ເອົາ ຂອບໃຈນ້ອງເນາະ. ໂດຍ ນ້ອງເດ? ຊື່ອາລິສາ ມາຈາກຜາຂາວຄືກັນ. ຜາຂາວຄືກັນເນາະ. ໂດຍ ອາຍຸ 19 ປີ. 19. ໂດຍ ອັນນີ້ກໍເທື່ອແລກບໍ່? ແມ່ນ ເທື່ອແລກ ແລ້ວກະ ສ່ວນນ້ອງຮູ້ສຶກແນວໃດທີ່ວ່າໄດ້ມາຍ່າງຖືປ້າຍ? ຮູ້ສຶກແບບຕື່ນເຕັ້ນແຮງ ຄືແບບມາຄັ້ງແລກຊີ້ນະ. ມາຄັ້ງແລກເນາະ. ໂດຍ ແລ້ວມາຮັກສາອະນຸລັກປະເພນີວັດທະນະທຳເຮົາໄວ້ນຳກັນເນາະ. ຂອບໃຈນ້ອງເດີ. ເບິ່ງ ເຮົາໄປເບິ່ງ ເຮົາໄປຍ່າງເລາະເບິ່ງກັນອີກ. ເຮົາໄປເບິ່ງພະນຳກັນບໍ່? ພະຢູ່ດ້ານຫຼັງຂອງນັກຂ່າວ ເຊິ່ງກໍຈະມີຫຼາຍປາງຢູ່ເນາະ. ສ່ວນຫຼາຍກໍເປັນປາງຊະນະມານ ຕາມທີ່ອ່ານໄປຕອນມື້ກີ້ນີ້ເນາະ. ແລ້ວກໍຈະເປັນເນື້ອທອງສຳລິດ ແລ້ວກໍພະທີ່ເອົາມາແຕ່ລະອົງນີ້ກໍຈະຄ່ອນຂ້າງມີອາຍຸທີ່ເກົ່າແກ່ເນາະ. ຍື່ໄປໃກ້ໆໄດ້ບໍ່ອ້າຍ? ນີ້ເລີຍເນາະ ມາຫົດມາສົງພະໄປພ້ອມໆກັນ ມາເບິ່ງພິທີແຫ່. ນີ້ເລີຍເນາະ ເພິ່ນກໍຈະມີເຈົ້າໜ້າທີ່ປະຈຳການຢູ່ແຕ່ລະຈຸດ. ໄປຖາມນ້ອງໆບໍ່? ພະອົງຕື້ກໍຈະຢູ່ລາຊະລົດຕົວນີ້. ເຮົາມາຖາມອັນນ້ອງທີ່ວ່າໃສ່ຊຸດທະຫານທີ່ເຮົາເຫັນຢູ່ໜັງອັນລະຄອນພື້ນບ້ານຕະກີ້ຫັ້ນນະ. ສະບາຍດີ ສຳພາດແດ່ໄດ້ບໍ່? ເອົາ ນ້ອງກໍໄດ້ເນາະ. ໂດຍ. ອັນນ້ອງຊື່ຫຍັງ ມາແຕ່ໂຮງຮຽນໃດ ອາຍຸເທົ່າໃດ? ຊື່ໂຈ້ ມາຈາກ ມສ ເຈົ້າອະນຸ ອາຍຸ 17 ປີ. ໂອ້ ອັນນີ້ແມ່ນມາຈັກເທື່ອ ເຄີຍມາບໍ່? ບໍ່ເຄີຍ ອັນນີ້ຄັ້ງແລກ. ເປັນຈັ່ງໃດ ຮູ້ສຶກແນວໃດ? ຕື່ນເຕັ້ນດີ. ຕື່ນເຕັ້ນດີ. ໂດຍ. ເປັນຈັ່ງໃດໄດ້ໃສ່ຊຸດນີ້ ເຄີຍໃສ່ບໍ່? ບໍ່ເຄີຍ. ເປັນຈັ່ງໃດຄືໄດ້ໃສ່ຊຸດນີ້? ອາຈານເລືອກ ຄືອາຈານ ເລືອກຫວາ? ເປັນຜູ້ຖືກເລືອກ. ໂດຍ. ບັນຍາກາດເປັນຈັ່ງໃດມື້ນີ້? ກະຄຶກຄື້ນດີ. ຄຶກຄື້ນດີ. ໂດຍ. ເອີ້ຍວ່າຮ້ອນ ເອີ້ຍວ່າ. ແມ່ນ ຮ້ອນຄືກັນ ຮ້ອນຄືກັນ. ແນວໃດກະຢ່າເນາະ ກໍຊິໃຫ້ນ້ອງຕອບວ່າຮ້ອນເນາະ. ໂອເຄ ອັນນີ້ຈະເປັນມາຈາກໂຮງຮຽນເຈົ້າອະນຸວົງໝົດເລີຍແມ່ນບໍ່? ໂດຍ ແມ່ນ. ໂອ້ ເປັນນ້ອງຢູ່ກ້ອນຂະບວນຫຍັງ? ລາຊະໂອລົດ ບໍ່ຮູ້ຄືກັນ. ລາຊະລົດພະແມ່ນບໍ່? ໂດຍ. ແມ່ນ ເພິ່ນຈະຢູ່ລາຊະລົດທັງສາມຄັນທີ່ວ່າ ອັນພະປະທັບຢູ່ ພະພຸດທະຮູບປະທັບຢູ່ເນາະ. ໂອເຄ ຂອບໃຈນ້ອງເດີ. ໄປພຸ້ນບໍ່? ໄປຂະບວນນັ້ນບໍ່? ເດ້ ຖ່າຍ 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 ຖ່າຍ. ອັນນີ້ແມ່ນຜູ້ພິທັກກຳແພງເມືອງ. ຂະບວນນ້ຳພະພຸດທະມົນໂຕນີ້ ມາຖາມນ້ອງເບິ່ງເນາະ. ສຳພາດແດ່ໄດ້ບໍ່? ນ້ອງມີແຕ່ຜູ້ສູງໆເນາະ. ອັນ ນ້ອງມາແຕ່ໂຮງຮຽນໃດ ຊື່ຫຍັງ ອາຍຸເທົ່າໃດ? ມາແຕ່ໂຮງຮຽນກ້າວໜ້າ ຊື່ເພັດສະໄໝ ສຸກສະຫວັດ 17 ປີ. ເຄີຍມາບໍ່ ຫຼືວ່າອັນນີ້ເທື່ອແລກ? ເທື່ອແລກ. ເທື່ອແລກ ຮູ້ສຶກແນວໃດ? ກະຕື່ນເຕັ້ນ ແລ້ວກະຕື່ນເຕັ້ນ ຕື່ນເຕັ້ນຫຼາຍ. ຕື່ນເຕັ້ນຫຼາຍແມ່ນບໍ່? ແມ່ນ. ອາກາດຮ້ອນເຮົາກໍສູ້ເນາະ. ແມ່ນ ເຫື່ອປຽກເບິດລະ. ປຽກເບິດລະ. ບໍ່ເປັນຫຍັງ ຖືວ່າຫຼິ້ນນ້ຳກ່ອນປີໃໝ່ ປຽກ ແມ່ນ ປຽກກ່ອນໄດ້ຫຼິ້ນນ້ຳ. ແມ່ນ. ໂດຍ ຂອບໃຈນ້ອງເດີ. ຂອບໃຈ. ອັນນີ້ກໍເປັນນ້ອງທີ່ມາຈາກໂຮງຮຽນກ້າວໜ້າອີກເນາະ. ທາງຫຼັງກໍໜ້າຈະມີຫຼາຍໂຮງຮຽນຢູ່ເນາະ. ເຮົາຈະລອງຍ່າງໄປຖາມບໍ່ ຫຼືວ່າຂະບວນເພິ່ນຊິເລີ່ມລະ? ຊິເລີ່ມແລ້ວຫວາ? ຍັງຕິ? ຍ່າງໄປອີກໜ້ອຍໜຶ່ງບໍ່? ຍ່າງໄປເບິ່ງລົດໜ້ອຍໜຶ່ງ. ອັນນີ້ກໍຈະເປັນນ້ຳພະພຸດທະອົງເນາະ. ມາ ເຮົາມາຂະບວນການນຳ. ເຮົາກະຍ່າງມາຢາກວ່າເກືອບກາງຂະບວນເນາະ ມາຮອດຂະບວນການນຳ. ຄິດວ່າມາຮອດຂະບວນນີ້ໜ້າຈະເປັນຂະບວນສຸດທ້າຍເລີຍ ແລ້ວເຮົາກໍຊິກັບໄປໜ້າຂະບວນຄືນ. ເຂົ້າໄປໃກ້ໆເລີຍກໍໄດ້. ໂອເຄ ໄປເລີຍ ໄປໂລດ ໄປໂລດ. ນີ້ເລີຍຂະບວນການນຳ. ໂອເຄເນາະ ບາດນີ້ເຮົາກະຊິຍ່າງກັບໄປໜ້າຂະບວນຄືນເນາະ ເພາະວ່າອີກຈັກໜ້ອຍ ອີກບໍ່ດົນດອກ ເພິ່ນກະຈະເລີ່ມແຫ່ແລ້ວ. ຕອນນີ້ເຮົາກະໄປເລາະຖາມສຳພາດພໍຫອມປາກຫອມຄໍເນາະ ແລ້ວເຮົາກະກັບໄປຄືນ ໄປລໍຖ້າແຕ່ລະຂະບວນເດ ລົດເພິ່ນກະເລີ່ມເດີນແລ້ວ. ແມ່ນໃຜທີ່ບໍ່ທັນມາກໍສາມາດຕິດຕາມເບິ່ງໄລຟ໌ສົດຂອງພວກເຮົາໄດ້ເດີ. ເຮົາໄລຟ໌ສົດຈົນຈົບຂະບວນເນາະ ອາດຈະບໍ່ໄດ້ຖ້າເພິ່ນແຫ່ອ້ອມເລີຍ. ພໍດີສິ້ນສຸດຂະບວນ ເຮົາກໍຊິລົງຈາກໄລຟ໌ເນາະ ເພື່ອວ່າເຮົາຊິໄດ້ໄປເກັບກຳພາບຕື່ມ. ເລີ່ມຫອມລະດຽວນີ້. ຄ້າຍໆ ອັນ ອາລົມຄືແບບນັກທ່ອງທ່ຽວພາມາແບບ ພາມາເລາະເບິ່ງຊີ້ເນາະ ຄືອັນ ຄືວິດີໂອພາທ່ຽວນະ. ມາ ກັບຄືນໄປໜ້າຂະບວນເຮົານະ. ຂະບວນຍັງບໍ່ເລີ່ມ ເບິ່ງໜ້ານັກຂ່າວໄປກ່ອນບໍ່? ຊິເລີ່ມແລ້ວເນາະ. ບູລີເດີເຈົ້າເດີ. ເຂົາໄລຟ໌ສົດຢູ່. ເລີ່ມແລ້ວເນາະ ເລີ່ມຂະບວນແຫ່ແລ້ວເດີ. ໂອເຄ ເນັດກັບມາລະ. ເນັດບໍ່ຄ່ອຍດີເວີຍເນາະທຸກຄົນ ເນັດຫຼຸດ. ມາຕໍ່ກັນເນາະ. ເອົ້າ ຂ້າງໜ້າເລັວໄປຄັບ. ຂະບວນການນຳ. ຕໍ່ມາກໍຈະເປັນຂະບວນມວນຊົນ. ຕໍ່ໄປກໍຈະເປັນຂະບວນມະໂຫລີແຄນຟ້ອນ. ຕໍ່ໄປກະແມ່ນ ໂຕນີ້ກະຈະເປັນສະມາຄົມສຽງແຄນລາວ ແຄນລາວ ມໍລະດົກລາວ ມໍລະດົກໂລກ. ຖືວ່າເປັນຂະບວນ ກໍຈະປິດທ້າຍດ້ວຍເຈົ້າໜ້າທີ່. ມີທັງເຈົ້າໜ້າທີ່ ມີທັງກູ້ໄພເນາະ ພະແນກສາທາລະນະສຸກ. ນີ້ກໍເປັນສິ້ນສຸດຂະບວນແລ້ວເນາະ. ສິ້ນສຸດຂະບວນແລ້ວ ເຮົາກໍສູດຫາຍໃຈໜ້ອຍໜຶ່ງ. ຖືວ່າເຮົາໃຊ້ເວລາໄລຟ໌ສົດຢູ່ນຳກັນມາເກືອບຊົ່ວໂມງເນາະ. ແມ່ນແຫຼະ ປະມານ 1 ຊົ່ວໂມງ ເຮົາໄລຟ໌ສົດຍາວໆ. ຂະບວນໄປແລ້ວ ເບິ່ງໜ້າເຮົາຕໍ່. ເມື່ອກີ້ກໍ ເນ ມາແລ້ວ ເນັດມາແລ້ວ. ຕອນນີ້ເຮົາກໍເຂົ້າມາວັດອົງຕື້ເນາະ. ຂະບວນແຫ່ກາຍໄປແລ້ວ ເຫຼືອແຕ່ທີມຂ່າວ ເຫຼືອແຕ່ນັກຂ່າວຜູ້ດຽວຕອນນີ້. ດຽວເຮົາເຂົ້າໄປບ່ອນຮົ່ມໜ້ອຍໜຶ່ງ ເຮົາຊິມາປິດໄລຟ໌ໄປນຳກັນ. ມາ ເຮົາມາຢູ່ບ່ອນເຢັນໆ. ທີ່ຜ່ານໄປເມື່ອກີ້ນີ້ກໍເປັນພິທີແຫ່ພະພຸດທະຮູບອ້ອມເມືອງຈັນທະບູລີເນາະ ເຊິ່ງກໍເປັນບັນຍາກາດທີ່ມີຄວາມຟົດຟື້ນ ເປັນການຮັກສາປະເພນີວັດທະນະທຳຂອງເຮົາເນາະ ທີ່ວ່າສືບທອດກັນມາແຕ່ດົນນານເນາະ. ທັງນີ້ກໍຍັງເປັນການກຽມສະເຫຼີມສະຫຼອງເພື່ອຄວາມມ່ວນຊື່ນ ປະຈຳບຸນມະໂຫລານໃຫຍ່ຂອງລາວເຮົາເນາະ. ສຳລັບມື້ນີ້ເນາະ ທີມຂ່າວເຮົາກະຕ້ອງໄດ້ຂໍລາໄປກ່ອນ. ສຸດທ້າຍກໍຂໍອວຍພອນໄຊໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ. ສະບາຍດີປີໃໝ່ ພ.ສ. 2569 ສະບາຍດີ.